ເມືອງເງິນ ແຂວງໄຊຍະບູລີ ສປປ ລາວ ແລະ ອຳເພີສະເຫຼີມພະກຽດ ຈັງຫວັດນ່ານ ລາຊະອານາຈັກໄທ ໄດ້ມີຄວາມເປັນເອກະພາບກັນ ຈັດງານແຂ່ງຂັນກິລາມິດຕະພາບ ດ້ວຍຜັດປ່ຽນກັນເປັນເຈົ້າພາບໃນແຕ່ລະປີ ເຊິ່ງເລີ່ມແຕ່ປີ 1998 ເປັນຕົ້ນມາ. ຄັ້ງນີ້ເປັນຄັ້ງທີ 26 ເພື່ອສືບຕໍ່ສ້າງສາຍສຳພັນອັນດີງາມ, ຄວາມສາມັກຄີຮັກແພງອັນແໜ້ນແຟ້ນ, ເປັນການພົບປະແລກປ່ຽນບົດຮຽນດ້ານກິລາກາຍະກຳ, ດ້ານການຄ້າ, ດ້ານການບໍລິການທ່ອງທ່ຽວ ແລະ ດ້ານອື່ນໆ. ຄັ້ງແນໃສ່ເຮັດໃຫ້ສາຍແດນລາວໄທ ກໍຄືເມືອງເງິນ ແຂວງໄຊຍະບູລີ ກັບອຳເພີສະເຫຼີມພະກຽດ ຈັງຫວັດນ່ານ ລາຊະອານາຈັກໄທ ສືບຕໍ່ມີຄວາມສະຫງົບ, ກາຍເປັນສາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືຢ່າງແທ້ຈິງ. ພ້ອມນີ້ກໍຂໍຮຽກຮ້ອງມາຍັງບັນດາທ່ານຜູ້ຊົມຜູ້ເຊຍທັງຫຼາຍ, ຈົ່ງເອົາໃຈໃສ່ການຊົມການເຊຍດ້ວຍການໃຫ້ກຳລັງ